ອ້າວ ສະບາຍດີວີນາກັບຕູ້ສິງເດີ ເທື່ອທີສອງເນາະ. ໂຕນີ້ແມ່ນວິດີໂອທີສອງທີ່ວ່າເຮັດເພື່ອວີນາກັບຕູ້ສິງເດີ ແປງຜົມເນາະ. ມື້ເຊົ້ານີ້ຝົນຕົກເກົ້າຜົມໄວ້ເນາະ ແລ້ວກະບັດນີ້ມັນສວຍໆມາແດ່ ແລ້ວກະຜົມມັນກະເລີ່ມຢາກປຽກເນາະ ແລ້ວກະຢາກເປົ່າໃຫ້ມັນແຫ້ງເນາະ ລະຜົມ. ບັດນີ້ກະແມ່ນລົມ ລົມກະຢາກພັດຫຼາຍໆ ເບິ່ງແມ ລົມພັດ ເພາະວ່າອາກາດມັນເຢັນ ແລ້ວກະຝົນຕົກຕອນຊ່ວງເຊົ້າເນາະ ສວຍມາ ແລ້ວກະຍັງເຢັນຢູ່ນະ. ມັນເປັນ ມື້ນັ້ນຫັ້ນ ໃຄແຕ່ວ່າໂຊກດີ ສວຍມາແລ້ວຝົນເຊົາເນາະ ໄດ້ຍ່າງເລາະຫຼາຍເດ້. ໂຕນີ້ກະຍ່າງ ພໍດີຍ່າງມາທາງເບື້ອງທາງຫຼັງຫັ້ນແຫຼະເນາະ ເບື້ອງທາງຫຼັງກະຈະມີແຄມນ້ຳຫັ້ນເນາະ ແລ້ວກະຈະມີບູດເຂົາເຈົ້າສະແດງ. ໂຕນີ້ແມ່ນປະເທດເຊັກບໍ່ເນາະ ປະເທດເຊັກບໍ່ ຂ້າພະເຈົ້າໄປກະບໍ່ຈື່ປານໃດ ແຕ່ວ່າຕອນແລງມາໄດ້ເຂົ້າໄປເລາະຢູ່ທາງໃນຫັ້ນເນາະ. ໂຕນີ້ປະເທດຫຍັງເນາະ ບໍ່ຈື່ປານໃດເນາະ ແຕ່ວ່າງາມ ງາມ ງາມ ສະຖານທີ່ງາມ. ຂ້າພະເຈົ້າຕອນແລງກະຍ່າງໄປອີກເນາະ ຕອນເຊົ້າເຫັນແລ້ວກະຕິດໃຈ. ປະເທດຫຍັງວະ ທັນຊະເມຍເນາະ ທັນເມຍບໍ ຫຍັງປະມານນີ້ແຫຼະ. ຢາກເຂົ້າໄປໃນຢູ່ ແຕ່ວ່າບໍ່ໄດ້ເຂົ້າໄປເນາະ ບໍ່ໄດ້ເຂົ້າໄປສຳລັບໂຕປະເທດນີ້ນະ. ແລ້ວກະຍ່າງອ້ອມໆ ອ້ອມໆໄປຕອນຊ່ວງສວຍນີ້ນະ. ວິດີໂອຈະເປັນຈັ່ງໃດຢູ່ ລືມເບິ່ງເນາະ. ກະເອົາ ຢ່າແຫຼະ ເອົາ ເບິ່ງ ເອົາໃໝ່ ເອົາໃໝ່. ອັນນີ້ກໍແມ່ນພາກສວຍເດີ ພາກສວຍ ຫຼັງຈາກອັນນັ້ນ ໄປເລາະມາໜ້ອຍໜຶ່ງ ແລ້ວກໍພໍດີມາຮອດໂຊນຄິດໂຕນີ້ແລ້ວເນາະ ເຂົາເຈົ້າກຳລັງເປີດອັນນັ້ນ ເປີດອາຍນ້ຳອາຍຄວັນນ້ຳນີ້ນະ ເຫັນບໍ່ ເດັກນ້ອຍທາງຫຼັງເຂົາເຈົ້າກໍດີໃຈໃດ໋ ດີໃຈຫົວຄິກໆຄັກໆກັນເນາະ ຕົວເອງກໍພໍດີຖືກຈັງຫວະກຳລັງຖ່າຍຮູບຫັ້ນນະ ກຳລັງຖ່າຍຮູບກໍພໍດີເຂົາເຈົ້າກໍຖ່າຍວິດີໂອນະ ເຂົາເຈົ້າກໍເລີຍເປີດຂຶ້ນ ຕົວເອງກໍໄດ້ເຂົ້າໄປຢູ່ໃນເບິ່ງໂຕອັນທີ່ວ່າເຂົາເຈົ້າເປີດອາຍນ້ຳຫັ້ນເນາະ. ຍ່າງມາໜ້ອຍໜຶ່ງກະຊິເຈີເຂດໂຊນປ່າເນາະ ເຂົາເຈົ້າເອີ້ນອັນໂຊນສີຂຽວ ໂຊນປ່າ ເຂົາເຈົ້າກໍພວມຈະຍ່າງເຂົ້າໄປເນາະ ເຂົ້າມາແລ້ວກໍເຫັນ ໂຕເຂດນີ້ຈະຕ່າງ ມັນຈະມີກົກໄມ້ ໄດ້ຢູ່ຮ່ວມກັນເນາະ ແລ້ວນີ້ກໍມີແມັບ ແຕ່ລະເຂດເຂົາກໍມີແມັບ ເພາະວ່າຢ້ານຫຼົງທາງ ຂ້າພະເຈົ້າເອງກໍຍັງຫຼົງທາງເນາະ ຍ່າງເລາະໄປເລາະມາກໍຫຼົງທາງ ກໍໄດ້ເຫັນເຂດໂຊນ forest ເຂົາເຈົ້າສວນງາມ ຄົນໄດ້ມາຍ່າງ ກວ້າງຫຼາຍ ກວ້າງແທ້ ກວ້າງວ່າໂຕອັນເຂດ Osaka World Expo ນີ້ນະເນາະ ເພາະວ່າມັນເປັນເກາະຫັ້ນນະ ແລ້ວເຂົາເຈົ້າກໍຈັດຕົບແຕ່ງແບ່ງໂຊນ ເພື່ອເຂົາຊິອັນເຮັດໄດ້ນີ້ ໂອ້ ໃຊ້ເວລາບັກດົນໆເນາະ. ເຮົາດີໃຈ ແລະ ເຮົາໂຊກດີ ແລະ ເຮົາໄດ້ມາເບິ່ງມາເຫັນເນາະ ແລ້ວກໍຄົນຍີ່ປຸ່ນເອງເຂົາເຈົ້າກໍມັກເນາະ ມັກທ່ອງທ່ຽວ. ຕອນນີ້ຂ້າພະເຈົ້າເອງກໍໄດ້ມາຖ່າຍຮູບບັນຍາກາດ ແຕ່ວ່າກໍບໍ່ໄດ້ເຂົ້າໄປເນາະ ມັນເປັນເຮົາຊ່ວງເວລາທີ່ວ່າເຮົາອັນນັ້ນເລັ່ງແດ່ເນາະ ເພາະວ່າ 2 ໂມງຂ້າພະເຈົ້າຕ້ອງໄດ້ໄປເບິ່ງນ້ອງໆ ອັນສະແດງສິລະປະ ອັນສະແດງເປົ່າແຄນຫັ້ນນະເດ້. ອັນນີ້ກໍຍ່າງເບິ່ງພາບບັນຍາກາດ ກໍເຫັນເຂົາເຈົ້າເອົາອາຫານມານັ່ງກິນເນາະ ແລ້ວກໍມີອາຫານໃຫ້ນັ່ງກິນ ຊື້ເອົາອາຫານມານັ່ງກິນໄດ້ເນາະ. ນີ້ ອັນນີ້ກໍແມ່ນ ໂອ້ຍ ຄົນຫຼາຍໆ ພວມຊິຍ່າງອອກຈາກເຂດປ່າເນາະ ກໍມາເຫັນເດັກນ້ອຍເຍົາວະຊົນ ໜ້າຮັກ ໜ້າຮັກເນາະ ມາເປັນກຸ່ມຫັ້ນນະ. ອັນນີ້ກໍຮອດໂຊນ A ເນາະ Common A ແຕ່ວ່າຂ້າພະເຈົ້າກໍບໍ່ໄດ້ຍ່າງເຂົ້າໄປໃນເນາະ ເພາະວ່າຟ້າວແຮງເນາະ. ມື້ໜ້າມີໂອກາດຊິເຂົ້າໄປເບິ່ງຄືນເນາະ ຊິເບິ່ງກະຕຽມດີໆເນາະ ວ່າເຂດໂຊນໃດເປັນໂຊນໃດເນາະ. ຄັນ Common ນີ້ກໍຊິມີຫຼາຍປະເທດທຸງຫັ້ນ ແມ່ນໝາຍຄວາມວ່າເຂົາເຈົ້າອັນ ເອົາບັນດາປະເທດໃດທີ່ວ່າມາສະແດງຢູ່ຫັ້ນ ກໍຊິໄດ້ໂຊທຸງເນາະ Common A ເນາະ. ຕອນສວຍມານີ້ຄົນກໍເລີ່ມຫຼາຍເນາະ ເພາະວ່າຊ່ວງເຊົ້າຝົນຕົກ ຄົນກໍຍັງບໍ່ທັນຫຼາຍປານໃດ. ບັດນີ້ຕອນສວຍມາຄົນກໍເລີ່ມຕໍ່ຄິວກັນເຂົ້າເລີຍເນາະ. ນີ້ກໍຍ່າງມາ ຂ້າພະເຈົ້າກຳລັງຊອກຫາໂຊນ Common D ເນາະ ເພາະວ່າປະເທດລາວຢູ່ Common D ແລ້ວກໍນັດອັນນ້ອງຊາຍ ນັດໝູ່ຢູ່ຫັ້ນເດ້ເນາະ ຊິໄດ້ໄປເບິ່ງການສະແດງເປົ່າແຄນຫັ້ນນະ. ນີ້ເວລາຍ່າງມາກໍມາເຈີປະເທດມາເລເຊຍ ປະເທດມາເລເຊຍກໍງາມຫຼາຍເດ້ ເຂົາເຈົ້າອັນໂຄສະນາງາມຫຼາຍຢູ່ໃນຫັ້ນ ເພາະວ່າເຂົາເຈົ້າເອົາອາຫານມາເລເຊຍມາຂາຍນະເນາະ. ຜູ້ໃດມີເວລາກໍໄປຕໍ່ຄິວກິນອາຫານມາເລເຊຍເນາະ. ຍີ່ປຸ່ນເຂົາເຈົ້ານັກຕໍ່ຄິວຢູ່ແລ້ວເນາະ. ນີ້ ມື້ນີ້ກໍຊອກເສັ້ນທາງຊິກັບອັນ Common D ກໍມາເຈີໝ່ອງເກົ່າຄືນເນາະ ໝ່ອງເກົ່າໝ່ອງຜ່ານໄປມື້ກີ້ນີ້ແຫຼະ. ຕົວເອງກໍຖາມທາງເຂົາເຈົ້າຢູ່ວ່າໄປທາງໃດ ຊິໄປ Common D ຊິວ່າປະເທດລາວ ຖາມວ່າປະເທດລາວຢູ່ໃສເນາະ ເຂົາເຈົ້າກໍເບິ່ງໃຫ້ ແນະນຳມາ. ພໍດີມາເຈີແລ້ວເນາະ Common D ເນາະ ເຫັນທຸງປະເທດລາວແລ້ວ ກໍຊິເຂົ້າໄປເນາະ ພວມຈັກໜ້ອຍຊິຍ່າງເຂົ້າໄປ. ແລ້ວກະກົງກັນຂ້າມກັບ Common D ກໍແມ່ນປະເທດໂຣມາເນຍເນາະ ແລ້ວກະມີໝ່ອງເດັກນ້ອຍນະ ໂດດຫຼິ້ນຫັ້ນແຫຼະເນາະ ໂດດຫຼິ້ນໝ່ອງຫຼິ້ນເຂົາເຈົ້າເນາະ. ພວມຍ່າງ ກຳລັງຊິຍ່າງໄປ ສວຍມາແລ້ວເຂົາເຈົ້າເອົາອັນກັ້ນມາ ເຫັນບໍ່? ສວຍມາເຂົາເຈົ້າເອົາອັນກັ້ນມາ ອັນມາໃສ່ໃຫ້ເຮົາຍ່າງເຂົ້າໃຫ້ເປັນລະບຽບເນາະ. ມື້ເຊົ້ານີ້ຝົນຕົກກໍບໍ່ໄດ້ມີກັ້ນອີ່ຫຍັງ ຄົນກໍບໍ່ຫຼາຍເນາະ. ບັດນີ້ຕອນສວຍມາ ຂ້າພະເຈົ້າມາເບິ່ງ ໂອ້ ເຂົາເຈົ້າເອົາອັນຫຼັກເສົາອັນນັ້ນ ຫຼັກອັນທາງຫັ້ນນະ ມາປັກໃສ່ ແລ້ວໃຫ້ເຮົາຍ່າງເປັນລະບຽບເນາະ. ກໍໄກເຕີບຄືກັນເນາະ. ຄັນຢູ່ປະເທດລາວກໍຈະ ໂອ້ຍ ຄືມາ ອັນຍ່າງໄກແທ້ເນາະ. ເຂົາເຈົ້ານີ້ຢູ່ນີ້ນີ້ເປັນປົກກະຕິໄດ໋ ຕໍ່ຄິວນະເນາະ ຢູ່ຍີ່ປຸ່ນນະເປັນລະບຽບ ເພາະວ່າຄົນເຂົາເຈົ້າຫຼາຍນະ. ແລ້ວເຂົາເຈົ້າກະສອນລູກຫຼານເຂົາເຈົ້າໃຫ້ເປັນລະບຽບມາແຕ່ນ້ອຍເນາະ, ຮຽນຮູ້ຈັກການຕໍ່ຄິວເປັນລະບຽບ, ເຂົ້າຫ້ອງນ້ຳກໍຕ້ອງຕໍ່ຄິວ, ເຮັດຫຍັງກໍຕ້ອງຕໍ່ຄິວ, ຢືນຂຶ້ນລົດເມກໍຕ້ອງຕໍ່ຄິວເນາະ. ບາດນີ້ກໍຍ່າງພໍດີມາເຫັນເນາະ, ເຂົາເຈົ້າກຳລັງອັນລໍຖ້າເນາະ, ລໍຖ້າອັນນ້ອງຊາຍເພິ່ນທີ່ຈະມາອັນເປົ່າແຄນເນາະ, ເພາະວ່າຂຽນໃສ່ວ່າ 2 ໂມງເລີ່ມເນາະ. ຍີ່ປຸ່ນເຂົາເຈົ້າກໍມາຢືນຖ້າໂລດໄດ໋ເນາະ, ຢືນຖ້າເບິ່ງນ້ອງຊາຍທີ່ຈະມາຕໍ່ຄິວ, ນ້ອງຊາຍທີ່ຈະມາເປົ່າແຄນເນາະ. ເດ ມາແລ້ວ ມາແລ້ວ. ແລ້ວກະລ່າມພາສາເຮົາກະອະທິບາຍວ່າ ແຄນນີ້ແມ່ນຫຍັງເນາະ, ຢູ່ປະເທດລາວນີ້ໄດ້ຮັບ ແຄນນີ້ກະເປັນອັນ ມາຮອດຕອນນີ້ຕອນແລງເນາະ ກະເຂົ້າມາເບິ່ງນ້ອງໆກຳລັງ ແຕ່ວ່າລາຍລະອຽດ ນັກສຶກສາລາວເຮົານີ້ແຫຼະເນາະ. ນ້ອງຊາຍນີ້ກະເປັນນັກສຶກສາລາວເນາະ ທີ່ມາຮຽນ ເຊິ່ງວ່າຄົນກະມາລໍຖ້າກັນຫຼາຍເນາະ ເດືອນ 4 ປີນີ້ແຫຼະ ເພາະຕອນນີ້ພາກສວຍ ແລ້ວກະຫ້າວຫັນເນາະ ສະເໜີຕົວເອງວ່າມີຄວາມສາມາດໃນການເປົ່າແຄນ ກຳລັງໄປເລາະຢູ່ເນາະ ກະໄດ້ເອົາລາວໄປສະແດງຢູ່ໃນງານບຸນປີໃໝ່ກຽວໂຕ ຫວ່າງຊ່ວງເດືອນ 4 ເນາະ. ແລ້ວກະມື້ນີ້ນີ້ງານເອັກສໂປກະໄດ້ເອີ້ນເພິ່ນໃຫ້ມາຊ່ວຍວຽກເນາະ, ເພິ່ນກະມາເປົ່າແຄນໃຫ້ເຮົາໄດ້ ໃຫ້ຄົນຍີ່ປຸ່ນຫັ້ນໄດ້ ໄດ້ຟັງເນາະ. ກະຄົນ ແລ້ວຫຼັງຈາກນັ້ນກະນ້ອງຊາຍເພິ່ນກະເປົ່າເນາະ. ນ້ອງຊາຍນີ້ເປັນນັກເປົ່າແຄນທີ່ວ່າໄດ້ຮັບລາງວັນເນາະ ໃຫ້ເບິ່ງແລ້ວກະຟັງ ເປັນນັກເປົ່າແຄນທີ່ວ່າ ນ້ອງຊາຍເປົ່າແຄນເນາະ ດີເດັ່ນຢູ່ບ້ານ. ເອົາ ຊ່ວງນີ້ຂ້າພະເຈົ້າກໍມານັ່ງ ໄດ້ນັ່ງເຊຍ ໄດ້ນັ່ງເປັນຂາເຊຍໃຫ້ນ້ອງຊາຍເພິ່ນເນາະ. ກໍພາເຂົາເຈົ້າຕົບມື ແລ້ວກະເປັນຈັງຫວະ ເພາະວ່າຍີ່ປຸ່ນເຂົາເຈົ້າກໍບໍ່ຮູ້ຊິຕົບມືໃຫ້ມັນເປັນຈັງຫວະຈັ່ງໃດຫັ້ນນະ. ເຮົາມາ ເຮົາກໍມາຟັງ ມາພາເຂົາເຈົ້າ ເບິ່ງແມ່ເຂົາເຈົ້ານະ ຕັ້ງໃຈ ຕັ້ງໃຈເດ້ ຊ່ວຍວຽກຂອງ ໄດ້ຕັ້ງໃຈອັນຟັງຂ້າພະເຈົ້າເອົາມານັ່ງເຊຍ. ເອົາ ຄລິບຂ້າພະເຈົ້າກໍຍາວຫຼາຍແລ້ວເນາະ. ເອົາ ບາຍບາຍເດີ thank you thank you ທຸກຄົນເດີ ທີ່ເບິ່ງຄລິບຂອງຂ້າພະເຈົ້າເນາະ. ເດ້ ເຫັນບໍ່ ພາບບັນຍາກາດກະ ຂ້າພະເຈົ້າກໍມາຖ່າຍໃຫ້ເບິ່ງ. ອັນນີ້ແມ່ນພາກແລງເນາະ ນ້ອງຊາຍເພິ່ນມາເປົ່າແຄນ ຂ້າພະເຈົ້າກໍນັ່ງຕົບມືເຊຍນ້ອງຊາຍຢູ່ຂ້າງສະໜາມເນາະ. ໄດ້ເຫັນບໍ່ເນາະ ເພິ່ນມາເປົ່າແຄນ ຂ້າພະເຈົ້າກໍມານັ່ງເຊຍຕົບມື ແລ້ວກໍໄດ້ຈັງຫວະ ຈັງຫວະມັນກໍຂຶ້ນໃຈໄດ໋ເນາະ ເພາະວ່າອັນເຊຍຊ່ວຍຫັ້ນນະ ເພາະວ່າເຂົາເຈົ້າກໍບໍ່ ຄົນຍີ່ປຸ່ນເຂົາກໍບໍ່ຮູ້ຫັ້ນນະ. ເອົາ ເທົ່ານີ້ເດີ ເອົາ happy happy everybody ເນາະ enjoy life love you all.